ຊ້ໄຟເນາະ. ກໍດີແລ້ວບໍ່ໄດ້ໃຊ້ເນາະ. ໂດຍ ບໍ່ໄດ້ໃຊ້ຟືນໃຊ້ໄຟ ໃຊ້ເງິນໃຊ້ຄຳ ຈ່າຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກັບບ່າວນະກໍໄດ້ເດີນທາງມາທາງແກ້ງກະເບົາພີ້ແຫຼະເນາະ, ກໍບໍ່ຮູ້ວ່າບ້ານຫຍັງພີ່ນ້ອງ, ກໍຊິໄດ້ພາພໍ່ແມ່ພີ່ນ້ອງເຂົ້າໄປໂອ້ໄປລົມທາງເຈົ້າຂອງເຮືອນເຈົ້າຂອງບ້ານເພິ່ນຕອນນີ້ເລີຍເນາະ. ໄປກັນເລີຍເນາະພໍ່ແມ່ພີ່ນ້ອງ. ທາງບ່າວນະກໍຈະໄດ້ເຂົ້າໄປທາງເຮືອນເພິ່ນພຸ້ນແຫຼະເນາະພີ່ນ້ອງ. ນີ້ກໍທາງບ່າວນະກໍຍັງບໍ່ເຄີຍມາຈັກເທື່ອພີ່ນ້ອງເອີຍ. ສະບາຍດີເດີສາວແກ້ວ. ໂດຍ ສະບາຍດີ. ນີ້ກໍມາພ້ອມກັບສາວແກ້ວແຫຼະພີ່ນ້ອງເອີຍ. ໂດຍ ທີມງານ ພໍໄດ້ມີຄູ່ມາເນາະ. ທາງສາວແກ້ວເພິ່ນກໍມາຄັ້ງແລກຄືກັນພີ່ນ້ອງເອີຍ. ໂດຍ ກໍໄດ້ມາຮອດແລ້ວເນາະ. ໂດຍ ສະບາຍດີບ່າວນະ. ໂດຍ ສະບາຍດີ. ໂດຍ ໄປເຂົ້າໄປທັກທາຍສະບາຍດີເພິ່ນເດີເນາະ. ໂດຍ ບ່າວນະ ພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ຢູ່ເຮືອນພ້ອມໜ້າພ້ອມຕາກັນເບິດບໍ່ນີ້? ໂດຍ. ໂດຍ ສະບາຍດີ. ສະບາຍດີ ສະບາຍດີນ້ອງໆ ຄູ່ຄົນເນາະ. ໂດຍ ດີແມ່ໃຫຍ່. ອັນ ຜູ້ໃດເພິ່ນ? ນີ້ນ້ອງເຍິນ. ໂດຍ ນີ້ບໍ່ນ້ອງເຍິນນະ? ໂດຍ. ໂອ້ ນ້ອງເຍິນໄດ້ຈັກປີແລ້ວ? 13. 13. ໂດຍ. ເປັນພີ່ນ້ອງກັນເບິດບໍ່? ໝູ່. ອໍ ໝູ່. ອັນນີ້ເດ້ສະ? ແມ່ຕູ້. ແມ່ຕູ້. ໂດຍ ເຈົ້າເປັນແມ່? ແມ່ນ້ອງເຍິນ. ແມ່ນ້ອງເຍິນ. ອໍ ໂອ້ຍ ແມ່ໄດ້ຈັກປີແລ້ວສະ? ແມ່ນະ ບໍ່ຈື່ ແມ່ກໍເດ. ແມ່ກໍບໍ່ຈື່. ຄອບຄົວແມ່ມີສາມຄົນນີ້ບໍ່? ໂດຍ. ອໍ ບໍ່ ບ້ານຈະໄດ້ຖາມບາງໜອງ ເຂົາບໍ່ຈື່ແລ້ວ ເຂົາຈົດ ທັງເບິດຫ້າຄົນ. ໂດຍ. ໂດຍ ນ້ອງເຍິນມີນ້ອງບໍ່? ມີເອື້ອຍ. ມີເອື້ອຍ. ໂດຍ. ນ້ອງເຍິນເປັນຄົນທີສາມ. ເປັນຄົນສຸດທ້າຍ. ຄົນສຸດທ້າຍ. ເປັນຄົນດຽວ. ເອື້ອຍຄົນດຽວ. ຄົນສຸດທ້ອງ. ໂດຍ. ໂດຍ. ລູກຫຼ້າວ່າຊັ້ນ. ລູກຫຼ້າ. ໂດຍ. ໂດຍ. ອັນນີ້ນັ້ນເຮືອນແມ່ເອງບໍ່ນີ້ນະ? ໂດຍ. ໂອ້ ນ້ອງເຍິນຮຽນຢູ່ຫ້ອງໃດລະ? ປ.5. ປ.5. ໂດຍ. ຮຽນຢູ່ບ້ານນີ້ເອງບໍ່? ໂດຍ ຮຽນຢູ່. ຮຽນຢູ່ບ້ານນີ້ນະ. ແລະດິນນີ້ນະ ດິນຂອງນ້ອງເຍິນເອງບໍ່? ດິນເຂົາ. ໂອ້ ຂໍຢູ່ນຳເພິ່ນ. ຂໍຢູ່ນຳເພິ່ນ. ໂດຍ. ມາປຸກເຮືອນໃສ່ດິນເພິ່ນບໍ່? ໂດຍ ປຸກເຮືອນຢູ່ດິນເຂົາ ຂໍຢູ່. ອໍ. ບ້ານຢູ່ປັດຈຸບັນຕະກີ້ກະຢູ່ ເກີດຢູ່ນີ້ບໍ່? ບ້ານເກີດແທ້ພຸ້ນ ບ້ານໜອງແຄນ ບ້ານໜອງແຄນ. ໜອງແຄນ. ທາງຄຳນ້ອຍຢູ່ລະ. ອໍ ຄືຍ້າຍມາກໍໄດ້ ຍ້າຍມາໄກແທ້. ໄກແລ້ວ ຍ້າຍມານຳເອື້ອຍ. ອໍ. ໂດຍ ໄດ້ມາຢູ່ນຳເອື້ອຍເນາະ. ແມ່ນ. ໂດຍ ໄຮ່ນາຕາກ້າກໍມີຢູ່ບໍ່ແລະ? ບໍ່ມີ. ບໍ່ມີ. ໂດຍ ມັນມີໄຮ່ມັນມີນາແຫຼະ ຊື້ເຂົ້າກິນ. ໂດຍ. ອໍ ແຕ່ລະມື້ຫາຫຍັງແມ່? ຕັດອ້ອຍໄດ້ກໍຊື້ເຂົ້າ ແສນໜຶ່ງກໍຊື້ເຂົ້າ. ອໍ. ຕັດອ້ອຍ. ໂດຍ. ມື້ພັກກະນ້ອງເຍິນກໍໄປນຳບໍ່? ໄປ. ແລ້ວມື້ຈັກສິບຕັດອ້ອຍນະ? 50 60. ອໍ ເກັ່ງແທ້ ນ້ອຍໆສ່ຳນີ້ກໍຕັດອ້ອຍໄດ້ຮອດ 50 60 ເນາະ. 50 60 ມັດບໍ່ ຄື 50 60 ພັນ ເປັນເງິນບໍ່? ແມ່ໃຫຍ່ນີ້ຢູ່ເຮືອນ. ເຮືອນ. ໂອ້ ໄປໃສຊິບໍ່ໄດ້ແລ້ວເນາະ ແກ່ແລ້ວເນາະແມ່ເນາະ. ເຝົ້າເຮືອນນີ້ແຫຼະ ລາວກໍໄດ້ເຝົ້າບ້ານນີ້ແຫຼະ. ແລະເອື້ອຍເພິ່ນໄປໃສຊະ? ເອື້ອຍຄົນນີ້. ໂດຍ. ຢູ່ໄທ. ຢູ່ໄທພຸ້ນ. ຟືນໄຟໃຊ້ຢູ່ໃສຊະນີ້? ຟືນໄຟກໍຂໍຕໍ່ນຳເພິ່ນໄດ້ໄປ ກໍຄືນີ້ແຫຼະ. ໂອ້ ຂໍໃຊ້ນຳເພິ່ນ. ໂດຍ. ອໍ ນ້ຳໃນເດ້ສະ ມີຢູ່ບໍ່? ນ້ຳໃນກັນເພິ່ນນີ້ລະ. ຂໍໃຊ້ນຳເຮືອນໃກ້ເບິດ? ໃກ້ເບິດ. ໂອ້. ເຮົາໄປເລີຍ. ເອົ້າ ບໍ່ໄດ້ຕໍ່ໄຟໄດ້ ເຮັດແນວໃດຊະ? ເດ້ ຊິລອງເປີດໃຫ້ເບິ່ງ. ອໍ. ມັນເນົ່າມັນໂກນໄປແລ້ວ ເປັນໄປແລ້ວ. ເອົາ ບໍ່ໄດ້ຕໍ່ໄຟ. ແມ່ນ້ອງຍືນເພິ່ນຊິໄປເປີດນ້ຳພີ່ນ້ອງເອີຍ. ແມ່ນ້ອງຍືນເພິ່ນຊິໄປເປີດນ້ຳໃຫ້ເບິ່ງພີ່ນ້ອງ ບໍ່ໄດ້ໃຊ້ໄຟ. ເອີ ແຮງ ຖືກທ່າມັນລະວະ. ມັນເລີດແບບອອກບໍ່ເນາະ. ແບບມັນອອກບໍ່ຫັ້ນຕະຫຼອດໄດ້ບໍ່ນະ? ເອີ ສາຍນ້ຳບໍ່ ຖືກສາຍນ້ຳບໍ່. ອໍ ລົ້ນແບບມັນລົ້ນຂຶ້ນມາເອງນະນີ້ຮະ. ກໍສະບາຍແລ້ວເນາະ. ໂອ້ ອັນນີ້ກໍ ເຮົາບໍ່ໄດ້ໃຊ້ຟືນໃຊ້ໄຟເນາະ. ກໍດີແລ້ວບໍ່ໄດ້ໃຊ້ເນາະ. ໂອ້ຍ ບໍ່ໄດ້ໃຊ້ຟືນໃຊ້ໄຟ ໃຊ້ເງິນໃຊ້ຄຳຈ່າຍພີ່ນ້ອງ. ອໍ ໝູ່ຮຽນລຸ້ນດຽວກັນບໍ່ນີ້ນະ? ໂດຍ. ຮຽນຢູ່ທາງໃດເຈົ້ານະ? ວ່າຢູ່ເທິງ. ເອີ ມານີ້ນຳນ້ອງຍືນເພິ່ນ. ໂດຍ. ເຮົາກໍຍັງບໍ່ເຄີຍເຫັນຈັກເທື່ອນ້ຳກໍໄດ້. ອັນນີ້ມັນລົ້ນບໍ່ມັນອັນນີ້ເນາະ ມັນລົ້ນບໍ່ແບບອອກໄຫຼ ມັນເຫຼືອເດ້ ມັນເຫຼືອແລ້ວກໍມັນອອກມາໃຫ້ໃຊ້ເລີຍ. ກໍດີຄືກັນ ບໍ່ໄດ້ໃຊ້ໄຟເນາະ. ແມ່ພໍ່ເພິ່ນໄປໃສຊະ ພໍ່ເພິ່ນນະ? ພໍ່ເຮັດງານ ເຮັດງານຢູ່ສະຫວັນ. ໂອ້ ເຮັດງານຢູ່ສະຫວັນ. ໂດຍ. ຂໍຝາກເດີ ໂດຍ. ຂອບໃຈເດີ. ໂດຍ ບໍ່ເປັນຫຍັງ. ກິນເຂົ້າທ່ຽງນຳແມ່ມື້ນີ້. ບໍ່ມີຫຍັງກິນນີ້ນະ ຊິຕົ້ມຂີ້ເຫຼັກໃສ່ໄຂ່ມົດແດງກັບຫອຍຢູ່ນີ້. ອໍ ໄປ ໂອ້ ແກງຂີ້ເຫຼັກກໍຄັກແລ້ວ ໃສ່ມົດແດງ. ໄຂ່ມົດຊື້ບໍ່ ຄືໄປທາງເນາະ? ໄປທາງ ມັນບໍ່ໄດ້ຊື້ຈັກເທື່ອດອກ. ແຕ່ມື້ນີ້ບໍ່ໄດ້ໄປຕັດອ້ອຍບໍ່ມື້ນີ້ນະ? ບໍ່ໄດ້ໄປມື້ນີ້ ເພິ່ນພັກ. ໄປແຕ່ລູກເດ້ ໄປຕັດອ້ອຍ. ແມ່ຢູ່ເຮືອນນຸ່ງເຂົ້າເຮັດກິນຖ້າ. ແມ່ໃຫຍ່ນີ້ຖືວ່າໄປບໍ່ໄດ້ເລີຍເນາະ. ໄປກິນຖ້າລູກກໍພໍແລ້ວເນາະແມ່ເນາະ. ຄະແນນມາກໍຄະແນນເຫັນແມ່ນັ່ງຢູ່ເຮືອນເນາະ ກໍມີແຮງ. ໄປພະລາດກັບອ້ອຍພໍດີໄດ້ຊິລົມ ເຂົາບໍ່ມີແຮງນະ. ເອີ ນ້ອງເຍີເພິ່ນກໍໄປໂຮງຮຽນ. ຖ້າເພິ່ນໄປນຳນະ ວັນເສົາວັນທິດບໍ່ ເພິ່ນໄດ້ໄປນຳ? ວັນເສົາວັນທິດເພິ່ນກໍໄປຕັດ ຫຍ້າເຂົ້າໂຮງຮຽນ ບັດເພິ່ນເປີດນີ້. ເພິ່ນປິດຮຽນ. ເອີ ມື້ນີ້ວັນທິດເນາະ. ວັນທິດ. ແມ່ນ. ວັນຈັນເພິ່ນກໍເຂົ້າລະ. ຍ່າງໄປບໍ່ ໄປໂຮງຮຽນນະ? ຍ່າງໄປໄກ ຍ່າງໄປແລ້ວ ໃກ້ໆເອງລະຫົກ. ໂຮງຮຽນບໍ່ໄກ. ໃກ້ໆເອງ. 13 ປີບໍ່ນີ້ນະ? ໂດຍ. ຄືນ້ອຍແທ້ວະ? ເອົ້າ ນ້ອຍແຕ່ໃດມາ. ເອີ ນ້ອຍຕັ້ງແຕ່ເກີດ. ຍ່າງເຂົາກໍຂີ່ລົດໄປ. ເກີດມາກໍໄດ້ນ້ອຍໜຶ່ງ. ຕະກີ້ເຮົາຄິດວ່າປະມານ 60 ປີນີ້ໄດ້ເນາະ. ຄົນຮ່າງນ້ອຍ ຫຸ່ນນ້ອຍເນາະ. ແມ່ນ. ປາເອື້ອຍປາສູງນະ ຂາວ. ໝູ່ເພິ່ນນີ້ໄດ້ອາຍຸເທົ່າໃດອັນນີ້? 13 ຄືກັນ ລາວກໍຍັງມົກເດ້ ຄົນຫຸ່ນໃຫຍ່. ຄົນກໍໂຕໃຫຍ່ເນາະ. ເອື້ອຍນ້ອງ ອັນແມ່ມີລູກ ເອື້ອຍນ້ອງກັນບໍ່? ຈັກຄົນ? ສອງ. ສອງ ກໍຈັ່ງຄືກັນເນາະ. ພໍ່ອັນນ້ອງອັນເຍີນກັບເອື້ອຍເພິ່ນ. ໂອ້ ພໍ່ນະເສຍແລ້ວ ມີແຕ່ພໍ່ໃໝ່. ເອີ ພໍ່ນ້ອງເຍີນນະເສຍແລ້ວ. ໂດຍ. ໂດຍ ອັນນີ້ນະພໍ່ໃໝ່ບໍ່ ອັນທີ່ວ່າໄປເຮັດງານສະຫວັນນີ້? ໂດຍ. ເພິ່ນໄປທຳງານຫຍັງຢູ່ພຸ້ນນະ? ເຮັດໂຮງງານເຫຼັກຕະປູ. ອໍ ພໍ່ນ້ອງເຍີນເສຍແລ້ວເນາະ. ກະຂໍສະແດງຄວາມຍິນດີນຳນ້ອງເພິ່ນເນາະ ອັນຂໍສະແດງຄວາມເສຍໃຈ ໂທດຂໍອະໄພ ເສຍໃຈນຳນ້ອງເພິ່ນເນາະ ທີ່ວ່າພໍ່ເພິ່ນເສຍໄປແລ້ວ. ເສຍແຕ່ນ້ອງເພິ່ນອາຍຸຈັກປີ? ໂອ້ຍ ເສຍຫຼານຕັ້ງແຕ່ 9 ປີພຸ້ນແຫຼະ. 9 ປີ. ແຕ່ຍັງນ້ອຍພຸ້ນ. ອໍ ແມ່ຍ້າຍມາຢູ່ນີ້ໄດ້ຈັກປີແລ້ວ? ຢູ່ນີ້ນະ. ໂອ້ຍ ຍ້າຍມາແຕ່ພຸ້ນ. ມັນຍ້າຍມາໄດ້ແຕ່ລະປີແຫຼະ. ໂອ້ ນ້ອງເຍີນເກີດແລ້ວບໍ່ ຍ້າຍມານີ້? ເກີດແລ້ວ ມາຢູ່ໄດ້ 4-5 ປີແລ້ວນີ້ນະ. ມາຢູ່ນີ້ນະ? ໂດຍ. ອໍ ຖືວ່າດົນພໍສົມຄວນເນາະ ໄດ້ 4-5 ປີ ມັນກະນ້ອງເຍີນປະມານ 10 ປີເນາະ. ແມ່ນ. 9 ປີ. 9 ປີ ຍັງເປັນ 7 ປີ 8 ປີ. ແມ່ນແຫຼະ. 13 ປີດຽວນີ້ເນາະ. ເຂົາຍັງຖາມວ່າ ຖາມຂ້ອຍ ເອົາລູກຈັກຄືນ້ອຍ ເອົາບໍ່ຈັກແຫຼະ ມັນໄດ້ກິນຊົມພູ. ກິນບໍ່ອີ່ມບໍ່ເຕັມບໍ່? ກິນບໍ່ອີ່ມແຕ່ນ້ອຍຕິ ມັນກະຕາມມັນນັ້ນແຫຼະເນາະ ຕາມມັນ. ນ້ອງເຍີນຮຽນຢູ່ຫ້ອງໃດເກາະ? ປ.5. ອໍ ຮຽນຢູ່ຫ້ອງ ປ.5. ໄປນະຊິຖາມ. ເອື້ອຍກັບນ້ອງຜູ້ໃດເປັນເອື້ອຍ? ເອີ ເຈົ້າເປັນເອື້ອຍ. ແຝດບໍ່ນີ້ນະ? ບໍ່. ໂອ້ ບໍ່ແມ່ນແຝດ. ຄ້າຍໆກັນເນາະ. ສ່ຳກັນອີກເນາະ. ສ່ຳກັນ ໃຫຍ່ໄວຄົນຄຸມື້ນີ້. ແມ່ນ. ຊື່ນາງຫຍັງຜູ້ນີ້? ນາງວາ. ນາງວາ. ຜູ້ນັ້ນເດ? ນ້ອງຝົນ. ນາງຝົນ. ອໍ. ອັນຈັກປີເຈົ້ານະ? 13. ຄົນນີ້ເດ້ຊະ? 12. ເອີ ທ້າຍປີຫົວປີເນາະ ອັນສຳພໍ ວ່າຈັ່ງສ່ຳກັນ. ເອື້ອຍເພິ່ນຈັກປີຊະ ເອື້ອຍເຈົ້ານີ້ຈັກປີ? 16. 16. ໂດຍ. ເຈົ້າລະວັງຜູ້ບ່າວຫຼົງເດີ ໜ້າຕາຄືກັນ. ຍັງບໍ່ມີດອກ. ຍັງບໍ່ມີ. ນ້ອງເງິນເປັນຄົນໜ້າຮັກ ມື້ໜ້າພຸ້ນເດີ ກະແພງ ຄົນນ້ອຍຄຣີງບາງເນາະ. ແມ່ນ. ປີນີ້ກໍຮຽນຈົບຊັ້ນແລ້ວປີນີ້ເນາະ ໄປຕໍ່ຢູ່ໃສລູກຫຼ້າ ມໍ? ຢູ່ ແກ້ງກະເບົາ. ໂດຍ. ອໍ ລົດລາງກໍມີໃຊ້ບໍ່ນີ້ ມີຂີ່ໄປຢູ່ບໍ່? ບໍ່ມີ ມີແຕ່ລົດຖີບ ເອົາໄວ້ຂີ່ໄປໂຮງຮຽນ 6 ປ.5. ອໍ ຂີ່ລົດຖີບ ປັ່ນລົດຖີບໄປ. ໂດຍ. ລົດຈັກລົດຫຍັງນີ້ຍັງບໍ່ມີ. ໂດຍ. ທາງນ້ອງຍືນເພິ່ນກໍຍັງບໍ່ມີລົດຈັກເນາະ. ເອົ້າ ບັດພໍ່ເພິ່ນໄປເຮັດງານນັ້ນ ເພິ່ນກັບມາບໍ່? ບໍ່ໄດ້ກັບ ໄປຢູ່ພຸ້ນ. ອໍ ວັນທິດວັນເສົາພຸ້ນແຫຼະເພິ່ນວ່າ. ອໍ ວັນເສົາວັນທິດໄດ້ມາ. ຫາກຍັງບໍ່ໄດ້ລູກນຳກັນບໍ່ ອັນຜົວໃໝ່ນະ? ບໍ່. ຫາເງິນຊື້ເຂົ້າແຫຼະເນາະ ສົ່ງ ຫາເງິນຊື້ເຂົ້າແຫຼະ. ໂດຍ ລ້ຽງຄອບລ້ຽງຄົວແຫຼະເນາະ. ຄົນບ້ານໃດລະຜົວໃໝ່ເຈົ້າ? ຜົວໃໝ່ຄົນທ່າໜອງຫີນ. ອໍ ມາຢູ່ມາໄກເນາະ ມາຢູ່ພີ້ເບິດ. ໄດ້ຍ້າຍມາຢູ່ທາງແກ້ງກະເບົາພີ້ ກະໄກແລ້ວດົງເຫັນເນາະ. ເພິ່ນເບິດຕິ. ຄວາມຝັນຂອງນ້ອງຍືນ ຮຽນຈົບມາຢາກເປັນຫຍັງນ້ອງຍືນ? ຢາກເປັນໝໍ. ຢາກເປັນໝໍ. ໂດຍ. ເປັນແພດເນາະ. ໂດຍ. ສູ້ໆເດີນາງເດີ ຮຽນໃຫ້ຈົບ. ເຮັດແນວໃດຄວາມຝັນກະ ໄດ້ເປັນຈິງ. ແມ່ນ. ໂດຍ. ຕັດອ້ອຍເນາະ ຖ້າວັນເສົາວັນທິດໄດ້ໄປຊ່ອຍແມ່ທຸກມື້ບໍ່? ໂດຍ. ອໍ ອັນນີ້ກະທາງມານະນີ້ກະຊິໄດ້ຂໍໂຕກັບເດີແມ່ເດີ. ໂດຍ. ຊິໄດ້ຂໍເລາະຮອບໆເບິ່ງກອກນ້ຳໃຊ້ແມ່ນີ້ແຫຼະ ຄືວ່າບໍ່ເຄີຍເຫັນຈັກເທື່ອແບບນີ້ເນາະ. ໂດຍ. ອັນນີ້ກະຍິນດີນຳ ໂດຍ ທີ່ວ່ານ້ຳເພິ່ນກະໄຫຼສະດວກໃຫ້ຕະຫຼອດພີ່ນ້ອງເອີຍ ເພາະວ່າບໍ່ໄດ້ໃຊ້ຟືນໃຊ້ໄຟເນາະ. ກະອັນນີ້ກະຖືວ່າເປັນບຸນຊ່ວຍທັງແມ່ນ້ອງຍືນເພິ່ນພີ່ນ້ອງ. ນ້ຳລົ້ນບໍ່ເອງ ແບບວ່າບໍ່ໄດ້ສູບບໍ່ໄດ້ປ້ຳກໍອອກເອງເນາະ. ອັນນີ້ກໍໄປ ສາວແກ້ວລົງບາດນີ້ ໄປ ຊິໄດ້ກັບປະໄດ້ເດີບາດນີ້. ໂດຍ ສະບາຍດີ. ໂດຍ ສະບາຍດີ. ດຽວບານະກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມທາງນ້ຳສ້າງເພິ່ນພີ່ນ້ອງ ນ້ຳບໍ່ເພິ່ນເນາະ ເພິ່ນໃຊ້ນ້ຳໃຊ້ເພິ່ນຫັ້ນແຫຼະພີ່ນ້ອງເອີຍ. ເຫັນແມ່ນ້ອງຍືນເພິ່ນມາດຶງໃຫ້ເບິ່ງເມື່ອກີ້ນີ້ກໍໄຫຼອອກເອງເນາະ ນ້ຳເພິ່ນກໍໄດ້. ອັນນີ້ບ່າວນະກໍບໍ່ເຄີຍເຫັນຈັກເທື່ອພີ່ນ້ອງ. ນີ້ນະພີ່ນ້ອງເອີຍ ສາມາດອອກເອງເລີຍ ນ້ຳເພິ່ນ ນ້ຳໃຊ້ເພິ່ນເນາະ ກະແຮງໆ ພີ່ນ້ອງ. ກະແບບບໍ່ໄດ້ໃຊ້ຟືນໃຊ້ໄຟພີ່ນ້ອງເອີຍ ໄຫຼໄດ້ຕະຫຼອດ 24 ຊົ່ວໂມງ. ອັນນີ້ກະຄືເຮືອນຊານເພິ່ນນະພີ່ນ້ອງເອີຍ. ລະກະຜຸເພເບິດແລ້ວເນາະ ຝາແອ້ມວ່າຫຍັງກະໄດ້. ນີ້ກະໜ້າສົງສານເພິ່ນພີ່ນ້ອງ ຄອບຄົວຂອງນ້ອງຍືນເນາະ ເຮືອນເພິ່ນແຫຼະພີ່ນ້ອງເອີຍ. ເພິ່ນກໍມີຈັກກະຍານ ຫຼືວ່າລົດຖີບນີ້ແຫຼະຄັນໜຶ່ງ ທີ່ວ່ານ້ອງຍືນໃຊ້ປັ່ນໄປໂຮງຮ່ຳໂຮງຮຽນນີ້ແຫຼະພີ່ນ້ອງ. ພີ່ນ້ອງ ທາງນ້ອງຍືນເພິ່ນນີ້ກໍກຳພ້າພໍ່ເນາະ ກໍມາໄດ້ພໍ່ໃໝ່ ທາງພໍ່ໃໝ່ລາວກໍໄປທຳງານຫາເງິນລ້ຽງຄອບຄົວລາວຢູ່ຕອນນີ້ກໍເນາະພີ່ນ້ອງ ຫາຊື້ເຂົ້າຊື້ນ້ຳ. ທາງບ່າວນະກໍມາຮອດນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຄວາມນັບຖື ຄວາມຮັກແພງພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ ຫຼືວ່າເຂົ້າມາຕິດຕາມທາງຊ່ອງບ່າວນະຢູ່ຕອນນີ້ເນາະ. ທາງບ່າວນະກໍຊິໄດ້ຂໍລາພໍ່ແມ່ພີ່ນ້ອງ ຂໍຈົບຄລິບໄວ້ພຽງສ່ຳນີ້ເນາະພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.